ຄົນ ສະບາຍດີເດີພໍ່ແມ່ພີ່ນ້ອງເນາະ ສູ່ຜູ້ສູ່ຄົນ. ມື້ນີ້ມາເປີດຄລິບຢູ່ບຶງເນາະ ກຸດຜາເມືອງເນາະ ຢູ່ກຸດກໍວ່າໄດ້ເນາະ. ມື້ນີ້ຊິອອກຫາແນວກິນເນາະທ່ານຜູ້ຊົມ ຫາກຸ້ງຫາປາຊິວນີ້ແຫຼະເນາະ ຫາກິນທ່ຽງເນາະທ່ານຜູ້ຊົມ. ໄປກັບທີມງານເນາະ ທີມງານເພິ່ນຍັງຢູ່ພຸ້ນເນາະ. ບໍ່ຮູ້ວ່າໄດ້ ບໍ່ຮູ້ວ່າໝານຫຼືບໍ່ໝານເນາະທຸກຄົນ. ເປັນກຸດທາງຫຼັງນີ້ເນາະ ໄປຮັບຊົມນຳກັນເນາະ. ນີ້ເນາະ ທີມງານເພິ່ນ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ບ່າວບົວນີ້ເນາະ ເດັກໃໝ່ ມາຈາກ ນິຄົມສວນອ້ອຍ ນິຄົມສວນອ້ອຍໄດ໋ນີ້ ນິຄົມສວນອ້ອຍ ນິຄົມສັງເນາະ ນິຄົມ 10 ນິຄົມ 10 ເນາະ. ເດີ ອັນ ນີ້ນິຄົມ 17 ເດີ ທາງນີ້ແຕ່ພໍທີ່ວ່າ ວ່າແຕ່ນິຄົມ 17 ອັນນີ້ນິຄົມ 10 17 ຫຼື 17 ມື້ນີ້ມາພົບມາພໍ້ກັນເດ້ ເລີຍວ່າຫາບັນຍາກາດສັງສັນ ໄປຫາແນວກິນເນາະ. ນີ້ຄືອ້ວນເນາະ ອ້ວນຢູ່ 90 ນີ້ກໍມອງເນາະ ມອງຊິ ໂອ້ ນີ້ຄືກຸດເນາະທ່ານຜູ້ຊົມ. ໂທ້ ບໍ່ໝານຫຼືບໍ່ໝານເນາະ. ເຫິງແລ້ວເນາະ ບໍ່ໄດ້ຖ່າຍຄລິບນີ້ ໂທລະສັບມັນຢາກເພນີ້ນະ ກໍເລີຍວ່າປວດຊິຖ່າຍນີ້. ໄປເບິ່ງນຳກັນເນາະ. ທຸກຄົນ ຕອນນີ້ເຮົາຊິອອກໄປກາງມອງກ່ອນເນາະ ກາງມອງແລ້ວກໍຊິກວດອ້ວນເນາະ. ລໍຊົມກັນເນາະ ເບິ່ງຕອນເຮົາຊິກູ້ເນາະ ວ່າໝານຫຼືບໍ່ໝານເນາະ. ມາ ຕອນນີ້ເຮົາກຳລັງຊິລົງໄປກວດເນາະ ໄປເບິ່ງນຳກັນເນາະ ວ່າໝານຫຼືບໍ່ໝານເນາະ. ບໍ່ມີດອກ ບໍ່ໝານ ໝານຢູ່ແລ້ວ ປາ 60. ມາ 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 ມາເບິ່ງນຳກັນເນາະ. ໂອ້ ຫຼາຍຊ່ອງແທ້ ຊ່ອງໃດ ປາໂທ້ ໝານຢູ່ເດ້ ຈະໄປພໍໝານຢູ່ດອກສ່ຳນີ້ເນາະ ກໍພໍໄດ້ຂີ້ກິນ ເບັດກ້ອຍເນາະ. ໂອ້ ໜ້ອຍກໍແຊບເດ້. ບາດໜຶ່ງເນາະທຸກຄົນ. 1 ບາດ. ບາດໜຶ່ງ 40 ບາດ. ໂອ້ ມັນມາເນາະ. ເກັບ ເກັບ ເກັບ. ມັນຊິຈ້ອງໄດ້ຊຸດແນ່ແນ່. ໂອ້ ໃຈແລ້ວ. ອີໄປຊິຈ້ອງ ຊິຈ້ອງ. ເກັບ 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 ໄດ້ມາ ກັບມາແບບມັນສະອາດເດ້ ເພາະວ່າຕິດເນາະ. ໂອ້ ຂະໜາດກຳປຶງ. ມາ ມາ ມາເບິ່ງນຳກັນເນາະ. ນີ້ ຢູ່ຄຸນີ້ເນາະ ເກືອບເຄິ່ງ ຫຼາຍພໍສົມຄວນເນາະ ໄດ້ເຄິ່ງຄຸ. ຄຸເຄິ່ງ. ໂອ້ ໝານຢູ່ເດ້. ດຽວຍັງບາດທີສອງເນາະ ມາເບິ່ງນຳກັນເນາະ ວ່າຮອບທີສອງມັນຊິໝານສ່ຳເກົ່າຫຼືບໍ່ເນາະ. ທຸກຄົນ ຕອນນີ້ຊິກວດຮອບທີສອງເນາະ ມັນຊິໝານຫຼືບໍ່ເນາະ ໄປເບິ່ງນຳກັນເນາະ. ເຈົ້າ. ສະບາຍດີ. ໄປຕຶກແຮ່ບໍ່? ບໍ່. ໄປຕຶກແຮ່. ໄດ້ບໍ່? ໃຊ່ ບໍ່ ບໍ່ໄດ້ ບໍ່ມີແລ້ວນະ. ໄດ້ບໍ່ພໍ່ໃຫຍ່? ຕົວດຽວ. ຄືບໍ່ໄດ້ເນາະ? ບໍ່ໝານ. ບໍ່ໝານບໍ່? ບໍ່ໝານ. ເອີ. ບໍ່ໄດ້ເລີຍ. ຮອບນີ້ຕ້ອງບໍ່ໝານ. ບໍ່ໝານເນາະຮອບນີ້. ໂອ້ ເປັນນຳເຈົ້າມາແລ້ວເຈົ້າ. ໂອ້ ໄດ້ໜ້ອຍດຽວເນາະ. ວ່າໄດ້ຢູ່ການໜຶ່ງເນາະ. ກະດັບເນາະ. ໄດ້ບໍ່? ໄດ້ປະມານນີ້ເນາະ. ມັນໂຕໆ. ຊິໄປຢາມໝອງກ່ອນເນາະ. ທຸກຄົນ ຕອນນີ້ເຮົາຊິກູ້ໝອງເນາະ ໝອງປາຊິວເນາະ ປະມານຫຼືບໍ່ໝານເນາະ ໄປເບິ່ງນຳກັນເນາະ. ເນາະ ໝານພໍສົມຄວນເນາະ. ນີ້ເນາະ ທີ່ເຮົາກູ້ອອງຢາເນາະ ຫຼັງຈາກເຮົາໝອງກາງເນາະ ໄດ້ບໍ່ຫຼາຍເນາະ ແຕ່ວ່າໂຕບັກໃຫຍ່ເດ້. ເອີ ແມ່ນຫຍັງ? ໂອ້ ນ້ອງໄທໄດ້ຊ່ວຍອ້າປາກຖ່າຍ ແລ້ວ ເບິ່ງນຳກັນເນາະ. ຝາກ ຝາກ ໂອ້ ຖ່າຍຫຼາຍຢູ່ເດ້. ໄປ ໄປ ອັນນີ້ເປັນມືກ້ອງເນາະ ມືກ້ອງຊ່ອງດິດ Channel ເນາະ. ອັນນີ້ຫົວໜ້າຊ່ອງເພິ່ນ ໃຜຍັງບໍ່ທັນຕິດຕາມຊ່ອງເພິ່ນ ຢ່າລືມຕິດຕາມເນາະ. ໃຜເດ້ມາເນາະ. ໂອ້ ສະບາຍດີ. ໄດ້ຢູ່. ໂອ້ ໄປໃສເນາະ? ໂອ້ ໄປຊ່ອນກຸ້ງ ຊ່ອນປາຫອຍ. ໄປເອົາກຸ້ງເນາະ. ເອີ ໄປຈັກເທື່ອແລ້ວນີ້? ກຳລັງມາ. ໂອ້ ກຳລັງຄັ້ງແລກເນາະ. ເອີ ຊ່ອນເບິ່ງ ຊ່ອນເບິ່ງ ຊ່ອນບ່ອນນີ້ນີ້ນະ ຊ່ອນໃຫ້ເບິ່ງ. ຄົນມາສອນເດີ. ໄປ ໄປ. ໂອ້ ນີ້ ແຖວນີ້ນີ້ຫອຍຫຼາຍແທ້. ຢາກໄດ້ຜູ້ສາວເສື້ອຂາວ ໄດ້ບໍ່? ມາເບິ່ງນຳກັນເນາະ. ໂອ້ ໂອ້ ຊ່ອນຫອຍເນາະ. ຄາວດຽວແຫຼະຫັ້ນເນາະ ປະມານ 5 ນາທີ. ຄືໄປຄາວດຽວ ໄດ້ຫຼາຍບໍ່? ໄປຄາວດຽວແລ້ວກັບມາ. ໄດ້ຫຼາຍບໍ່? ບໍ່ມາ. ໂອ້ ບໍ່ມາ. ຜູ້ຂ້ອຍມັນເດີ ຜູ້ຂ້ອຍຕ້ອງທວນ. ອີມານ ອີມານນະ ບໍ່ມານ ບໍ່ມານ ພີ່ນ້ອງ ບໍ່ມານ ບໍ່ມານ ຊ້ອນກຸ້ງ ຊ້ອນກະຫອຍ ບໍ່ມານ ພີ່ນ້ອງ. ໄດ້ຄາບໜຶ່ງເນາະ. ໄດ້ຄາບໜຶ່ງ ໄດ້ກິນຊີມ. ບັດນີ້ຊິກຽມເມືອເລີຍເນາະ ຊິຂໍຈົບຄລິບເລີຍເນາະ ສ່ຳນີ້ກ່ອນເດີພີ່ນ້ອງເດີ.